ເມລິກາ ຂອບໃຈຫຼາຍໆ you know ຢູ່ FaceTime ເຮົາເບິ່ງ Instagram ເບິ່ງເລີຍໆ ເອົາລູກແຝດອອກແດ່ດູ ຫຼານແຝດເພິ່ນຫາຢາກເຫັນໃຫຍ່ສ່ຳລູກແຝດບໍ່? ລູກແຝດກໍຈົບໂຮງຮຽນມາ ສະເພາະເປັນທິບເນາະ ແຕ່ວ່າເພິ່ນຊິໄປ vacation. You look beautiful sis ເພິ່ນວ່າ thank you. ເອົາຫຼານແຝດອອກໃຫ້ເບິ່ງແດ່ ບໍ່ເຫັນວ່າແມ່ນໃຫຍ່ເປັນສາວແລ້ວບໍ່ ຫຼານແຝດນັ້ນ. ຂອບໃຈເດີຂະນ້ອຍ ຂອບໃຈທຸກໆຄົນ ກໍເລີຍລົມນຳເພິ່ນເຂົ້າມາ. ວິທະຍຸພາກພາສາລາວເຮົາບໍ່ແມ່ນໃຫຍ່ນະຄອນ ແມ່ນຊ່ວຍ ແມ່ນຮັບໃຊ້ປະຊາຊົນລາວທົ່ວໂລກ ໃຜກະຢ່າ ຮັບໃຊ້ສະເໝີໆ ຂະນ້ອຍ ມີຫຍັງຂ່າວ ແຕ່ບໍ່ແມ່ນການເມືອງເດີຂະນ້ອຍ ຂະນ້ອຍບໍ່ເປັນການເມືອງ ຂະນ້ອຍມີແຕ່ຊ່ວຍສັງຄົມ ຊ່ວຍປະຊາຊົນຊື່ໆ. ສະບາຍດີເກີດ ແກ້ວມະນີ ເພິ່ນວ່າ ສະບາຍດີໂຄສົກຄົນງາມ ຈາກມົງເຣອານ. ໂອ້ຍ ຢາກເຫັນເດ້ເນາະ ມົງເຣອານ. ໂອ້ຍ ກາຍໄປແລ້ວ ຈັກໜ່ອຍຈັ່ງອ່ານຄືນເດີ ກາຍໄປໄວໂພດ ກາຍ ເບິ່ງຊິອ່ານ ຈັກໜ່ອຍຈັ່ງອ່ານຄືນ. ມາຟັງເພງມ່ວນໆກ່ອນ ຈັ່ງມາລົມກັນໃໝ່ ເພາະຢາກລົມພໍ່ແມ່ພີ່ນ້ອງຢູ່ທາງບ້ານເຮົາຄືກັນເນາະ. Let's see ເບິ່ງເດີ ຂໍໜ້ອຍເດີ. ຟັງ ສະຫວັນແດນຮັກ ແມ່ນ ອ້າຍສັກ ກອງວົງໄຊ ເປັນຜູ້ຮ້ອງ. ອ້າຍສັກ ກອງວົງໄຊ ເພິ່ນທັງເປັນປະທານຂອງວັດລາວໂຕຣນໂຕ ແລ້ວກໍເປັນຮອງປະທານຂອງສະຫວັນນະເຂດ Reunion ຂອງພວກເຮົາ ນັກຮ້ອງສຽງຫວານອີກ ແລະ ຄະນະດົນຕີເພິ່ນກໍ The Bamboo Band. ມາຟັງຜູ້ອັນນີ້ຊະ ມອບໃຫ້ຊາວສະຫວັນເດີ sis ລັດດາວອນ ຊາວສະຫວັນທຸກໆທ່ານ ບໍ່ວ່າແຕ່ໃສກະດາຂະນ້ອຍ ທຸກໆຄົນເນາະ ເຈ້ ສຸບັນ ກາຍໄປແລ້ວບໍ່ຂະນ້ອຍເນາະ ກາຍໄປ ທຸກໆທ່ານເດີ ທຸກໆຄົນທີ່ເຂົ້າມາຟັງວິທະຍຸພາກພາສາລາວເຮົາ. ສະຫວັນແດນຮັກ ຄຶດຮອດສະຫວັນ ສະຫວັນເດີ. ມາເດີຂະນ້ອຍ ມາເດີ ເດືອນ August ວັນທີ 31 ກັບເດືອນ September ວັນທີ 1 ມອບໃຫ້ທຸກໆທ່ານເດີ. ມ່ວນເດີ ມ່ວນເດີ. ເບິ່ງກ່ອນເດີ ເອົາກ່ອນ. ຄິດເຖິງສະຫວັນນັ້ນໃຈຈະຂາດຢູ່ແລ້ວ ມອບໃຫ້ຊາວສະຫວັນທຸກຄົນເດີ ທີ່ງາມໂສພາລາວັນ ດັ່ງໜຶ່ງນາງຟ້າລົງສູ່ດິນ ຫຼືວ່າພະອິນນັ້ນລົງມາປັ້ນ ໃຫ້ອ້າຍນອນຝັນເຖິງນ້ອງ. ຫົວໃຈອ້າຍນີ້ແມ່ນມີທາງຖອດອອກໄດ້ ອ້າຍຂໍຖອດໄວ້ໃຫ້ນວນນ້ອງນາງຄອບຄອງ ຈະຢູ່ຂອບຟ້າດິນແດນໃດ ເຖິງຈະແສນໄກ ອ້າຍກໍຕ້ອງກັບມາຫານ້ອງສະຫວັນ. ສາວສະຫວັນ ຄິດຮອດສຸຄົນ. ນ້ຳຂອງໄຫຼຫຼັ່ງ ປຽບໄປກໍເໝືອນດັ່ງ Good morning, you look good, thank you, ຊິເກີດ ເພິ່ນວ່າ ເກີດ ແກ້ວມະນີ ໂຄສົກສຽງຫວານຈາກມົງເຣອານ ໂຄເທັງ ຈັນທີ ສະບາຍດີ ຈັນທີ ສິປະເສີດ ສະບາຍດີເອີ ຄົນງາມ ສະບາຍດີຄືກັນເດີ. ມື້ນີ້ຊິໄປຕັກບາດ ໄປເຮັດບຸນໄດ້ ນຸ່ງສິ້ນນຸ່ງເສື້ອເດ້. ຕາລະວັນ ສະບາຍດີ. I'm at work now, ແມ່ນ suppose sis ຍັງ working ຢູ່ບໍ່ sis? ວຽງຈັນສະຫວັນນັ້ນໃກ້ກັນສຸດຂອບຟ້າ ປ້ອມຊັມເມີ ສະບາຍດີ. ແຕ່ອ້າຍຈະມາ ຈະມາ ປ້ອມຊັມເມີ ສະບາຍດີນ້ອງ. ໂອ້ ແມ່ນ ສະບອກແມ່ນຫັ້ນແລ້ວ ຂອງແຟນເປີຍ ອັນແຟນປ້ອມກັນ ສະຫວັນດົງເຫັນເນາະ ບ້ານແມ່ໃນດົງເຫັນກໍຄືກັນ ແມ່ໄປຢູ່ດົງເຫັນຫຼາຍໄດ໋. ສະຫວັນ ມອບໃຫ້ສະຫວັນເດີ ໃນໃສປ້ອມ ປ້ອມບໍ່ໄດ້ຮ້ອງອັນນັ້ນບໍ່ ປ້ອມຊັມເມີບໍ່ໄດ້ຮ້ອງສາວສະຫວັນບໍ່ ຄົນງາມ. ຂອບໃຈທຸກໆທ່ານເດີ. ມ່ວນຫຼາຍ ມ່ວນຫຼາຍ. ສຽງກໍມ່ວນຫຼາຍ ໄອ້ສັກນີ້. ສາຍນ້ຳຂອງ ແມ່ນ ຖ້າວ່າປ້ອມໄດ້ຜົວໄທສະຫວັນເນາະ ດົງເຫັນກໍສຸດສະຫວັນເລີຍປ້ອມ. ໂອ້ຍ ມ່ວນຫຼາຍ ມ່ວນຫຼາຍ ຂະນ້ອຍ. ເພງອ້າຍສັກ ເພິ່ນວ່າສະຫວັນແດນງາມ ສະຫວັນແດນຮັກກໍແມ່ນ ມອບໃຫ້ສາວສະຫວັນ ຄືກັບປ້ອມກໍແມ່ນ ເພິ່ນໄດ້ຜົວໄທສະຫວັນກໍແມ່ນ ແທ້ ນັກຮ້ອງສຽງຫວານອີກ. ໄທສະຫວັນນີ້ຮ້ອງເພງມ່ວນຫວານ ສຽງຫວານນຳ ແມ່ນບໍ່ປ້ອມ? ສາວເມີຍ ເປັນໄດ້ຄົນນ້ອຍໜ້າຮັກ ໜ້າຮັກເນາະ. ໂອເຄເນາະ ຂະນ້ອຍເນາະ ອາກາດງາມໆ ກໍມາເຂົ້າລາຍການຊະ ກ່ອນຊິເວົ້າແນວອື່ນ ມາເຂົ້າທາງອັນຂ່າວເຮົາ ທາງສະບາຍດີພໍ່ແມ່ພີ່ນ້ອງທຸກທ່ານເດີ ຂະນ້ອຍເດີ. ຄັນວ່າໂຕໃດທີ່ວ່າຂ້າມໄປກໍຂໍໂທດຫຼາຍໆ ແຕ່ວ່າຂະນ້ອຍຖາມສະບາຍດີຢູ່ຕະຫຼອດດອກ ເພາະວ່າອັນ ເບິ່ງກ່ອນເດີ. ແຕ່ວ່າຢາກຊ້າຈັກໜ້ອຍເດີ ຢາກຊ້າຈັກໜ້ອຍ ເພາະວ່າເອົາມັນ ເອົາອອກຈາກອັນນັ້ນ ເອົາອອກຈາກໄອແພັດ ໃນໄລຍະນີ້ ຂະນ້ອຍເຮົາບໍ່ຕ້ອງເອົາໜັງສືເຈ້ຍເປັນສໍເນາະ ເອົາຈາກນີ້ໂລດ. ໂອເຄເນາະ ຂ່າວທາງວັດລາວຊົນໂຈເດີ ຂະນ້ອຍ ມື້ ອັນທິດໜ້າ ຂໍໂທດ ທິດໜ້າ ທິດໜ້າຈັ່ງໃດກໍຕຽມໄປຕັກບາດບຸນເຂົ້າພັນສາເລີຍໄດ໋. ໂອ້ຍ ຈະແມ່ນໄວ ຂະນ້ອຍຈົນຕື່ນ ໂອ້ຍ ບຸນແມ່ນຫຍັງ ບຸນເຂົ້າພັນສາ. ແຕ່ມື້ນີ້ກໍຊິໄປຕັກບາດເດີ ໄປຕັກບາດແຈກ ເພິ່ນເຮັດ 100 ວັນເບາະ ເຮືອນນາງນາລີ ບົວບານ. ແຕ່ວ່າແລ້ວນີ້ກໍຊິໄປອັນນັ້ນ ຊິໄປອັນນັ້ນ ຕັກບາດອີກໄດ໋ ຂະນ້ອຍເອົາບຸນນຳກັນເດີ. ຈັ່ງໃດກໍໄດ້ ແນວໃດອະທິຖານ ແນວໃດດີໆກໍເອົາ. ຈັກແມ່ນພິລຶກລາງເທື່ອ ໂອ້ຍ ຢາກນຸ່ງເຄື່ອງໂຕໜຶ່ງຫາກໍບໍ່ໄດ້ ມັນຫຼາຍ ຂະນ້ອຍຕຽມໄວ້ ບໍ່ຈັກໄວ້ຢູ່ໃສ. ເຄື່ອງມັນຫຼາຍໂພດ ເຄື່ອງລາວນີ້ພິລຶກເລີຍ ກໍເລີຍວ່າທັນໂຕໃດກໍ ທັນໂຕໃດກໍຕິດອັນນັ້ນເອົາ ໄດ້ທັງປົບທັງແລ່ນ. ມື້ເຊົ້ານີ້ຈັ່ງວ່າບໍ່ໄດ້ເອົາອອກ ບໍ່ໄດ້ອັນໂພສຮູບອອກ ເອົາລູກໝານ້ອຍອີກຂະນ້ອຍ ລູກໝານ້ອຍໄປຍ່າງອີກ ເພາະວ່າລູກສາວບໍ່ຢູ່ເນາະ. ໝານ້ອຍຜູ້ໜຶ່ງ ໝານ້ອຍໂຕໜຶ່ງ ເວົ້າແລ້ວກໍໄດ້ໂຕໃໝ່ໆ ໂຕນາງຂາວ ນາງເອົາຂະໄວ ເພິ່ນກໍໄປເຮັດໝັນ. ໂອ້ຍ ເຈັບນະ ລູກຫຼ້າໝາກໍໄດ້ ກໍຢ່າມາຟັງຂ່າວກັນຫຼາຍແນວໄດ໋ຂະນ້ອຍເອີຍ. ຫຼາຍແນວ ເຫັນແມ່ເຖົ້າ ທັງແມ່ເຖົ້າຄົນ ທັງແມ່ເຖົ້າໝາ ສຳມາປິເນາະ. ຢ່າແລ້ວ ເກີດມາເພື່ອຮັບໃຊ້ເນາະ ຮັບໃຊ້ປະຊາຊົນ ຮັບໃຊ້ສັງຄົມລາວເຮົາອີກ. ສະບາຍດີເຈ້ ເຈ້ ໂອ້ ເຈ້ດວງໃຈ ສະບາຍດີເຈ້. Good morning ສະບາຍດີ ສະບາຍດີເດີ. ພົບກັນເນາະ ພົບກັນ ມື້ໃດເຮົາພົບກັນ. ໂອເຄເດີຂະນ້ອຍເດີ ນີ້ ທາງວັດລາວຊົນໂຈຈະມີການຕັກບາດ ໂທລະສັບ ຖ້າຜູ້ໃດຕ້ອງການໂທລະສັບ 416-657734 6657734 ເດີ 416 ເດີ. ฎີກາເລົ່າບຸນເຂົ້າພັນສາ ວຸດທິທຳ ຜູ້ຂ້າທັງຫຼາຍ ພາຍໃນມີພະສົງເປັນເຄົ້າ ກັບພາຍນອກມີຄະນະກຳມະການ ຄະນະອຸປະຖຳວັດ ພ້ອມດ້ວຍຜູ້ຊົງຄຸນວຸດທິ ເຖົ້າແກ່ ແລະກະພໍ່ແມ່ ຍິງຊາຍ ບ່າວສາວ ໜຸ່ມນ້ອຍ ໜຸ່ມລາມ ທຸກຖານະ ໄດ້ຕົງລົງປົງ ພ້ອມພຽງໃຈກັນ ເປັນເອກະສັນກັນເນາະ ທຳບຸນບຸດເຂົ້າພັນສາ ຂຶ້ນໃຫ້ຄວາມອຳນວຍຄວາມສະດວກ ໃຫ້ພຸດທະບໍລິສັດທັງຫຼາຍເດີ ທັງປວງ ໄດ້ ໂອ້ຍ ພໍ່ແມ່ພີ່ນ້ອງ ໄດ້ຮ່ວມກັນເຮັດບຸນສິນກິນທານ ແລະ ແກ່ພະພິກຂຸສົງ ຕາມຮີດຄອງປະເພນີ ທີ່ບັນພະບຸລຸດເຮົາໄດ້ນຳພາກັນເຮັດມາ ຂະນ້ອຍ ອັນນີ້ແຕ່ບູຮານນະການເຮົາເດີ ແມ່ນປະເພນີຂອງເຮົາກໍແມ່ນ ລາຍການແມ່ນວັນອາທິດ ວັນທີ 14 ເດືອນກໍລະກະດາ ຄ.ສ. 2019 ຫຼືວ່າ ຈຸລາຍ ວັນທີ 14 ເດີ ຂະນ້ອຍເດີ ປີ 2019 ສະຖານທີ່ຢູ່ທີ່ໂຮງຮຽນຈິມຊິງເກີ 30 ກໍສະເພີ ບ່ອນເກົ່າເດີ ຂະນ້ອຍ ບ່ອນໂຮງຮຽນເດີ ແລ້ວກະຕອນເຊົ້າ 9 ໂມງເຄິ່ງ ເຕົ້າໂຮມພຸດທະບໍລິສັດ ຢູ່ທີ່ສະຖານທີ່ທຳບຸນ ເວລາ 10 ໂມງເຊົ້າ ເລີ່ມພິທີທາງສາສະໜາດ້ວຍການໄຫວ້ພະ ຮັບສິນ ໃສ່ບາດ ຖວາຍເຄື່ອງ ຖວາຍຜ້ານ້ຳຝົນ ເພິ່ນວ່າຜ້ານ້ຳຝົນ ແລະ ເຄື່ອງທາຍະທານຕ່າງໆ ໃຫ້ແດ່ພະພິກຂຸສົງ. 11 ໂມງ ຖວາຍພັດຕາຫານແລ້ວ ແດ່ພະພິກຂຸສົງແລ້ວ ຫຼັງຈາກນັ້ນກໍຟັງທຳມະເທສະໜາໜຶ່ງກັນ ວຽນທຽນ. ເວລາ 12 ໂມງທ່ຽງ ເຊີນຮ່ວມຮັບປະທານອາຫານສາມັກຄີ. ຈຶ່ງຂໍເຊີນຊວນພຸດທະບໍລິສັດຜູ້ໃຈບຸນທັງຫຼາຍ ຢ່າໄດ້ປ່ອຍປະລະໂອກາດອັນດີງາມ ຂະນ້ອຍຍາດແຍ່ງເວລາໄປຮ່ວມສ້າງບຸນກິນທານ ຮັບສິນໃສ່ບາດ ຟັງທຳມະເທສະໜາ ວຽນທຽນໃນວັນສຳຄັນ ດອມຜູ້ຂ້າທັງຫຼາຍດ້ວຍເທີ້ນ. ຜູ້ຮັກສາການເຈົ້າອະທິການວັດລາວໂທຣນໂຕ ແມ່ນພະສາຍດາວ ສີສຸວັນຄຳ. ປະທານຈັດງານກໍແມ່ນຄະນະກຳມະການທຸກໆທ່ານເດີ ຂະນ້ອຍເດີ ກຳມະການທຸກໆທ່ານ ເຊີນທຸກໆທ່ານເດີ ຂະນ້ອຍເດີ. ໂອ້ ພານຄຳ ສະບາຍດີນ້ອງສາວຄົນງາມ ສະບາຍດີເອື້ອຍຄົນງາມ ສຽງຫວານແມ່ນຊິບໍ່ນ້ອງສາວ. ໂອ້ຍ ງາມແທ້ ໄປທ່ຽວເລີຍໆ ສິງກະໂປ. ເອີຍ ຄືບໍ່ໄດ້ໄປຈັກເທື່ອເດີ ສິງກະໂປເດ. ລາງເທື່ອເອື້ອຍຈັກຊິໄປກ່ອນ ເຫັນນ້ອຍເພິ່ນຖ່າຍມາ ມີແຕ່ນຳງາມໆ. ເອີ ຮາຍ ມາໄລຈັນ ສະບາຍດີ stay with me ໂອເຄ. ດຽວເວົ້າເລື່ອງສຸຂະພາບ ເຫັນແຕ່ໄປບຸນເດີ ບຸນພະເວດ ຂອບໃຈ. ໂອເຄເນາະ ອັນນີ້ເປັນແມ່ນທິດໜ້າ ແມ່ນທິດໜ້າເດີ ຂ້ານ້ອຍເວົ້າເລື່ອງຕັກບຸນຕັກບາດ ອັນເຂົ້າພັນສາແລ້ວ ຂ້ານ້ອຍ ມາແລ້ວ ຮອດຍາມຮອດຫຍັງແລ້ວ ເຂົ້າພັນສາແລ້ວເດີ ຜູ້ໃດກໍໄດ້ ຜູ້ໃດທີ່ວ່າເພິ່ນມັກ ອັນ ເພິ່ນມັກແມ່ນຫຍັງ ຂ້ານ້ອຍ ອັນທຳ ລາງເທື່ອເຂົ້າພັນສາເພິ່ນຊິ ຕາມຂ້ານ້ອຍເຮັດ ຫົ່ມຜ້າຂາວ ບໍ່ຈຳເປັນຊິບວດກໍໄດ້ ຫົ່ມຜ້າຂາວ ແລ້ວກໍສະມາທິຢູ່ເຮືອນ.